ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ພາພີ່ນ້ອງອອກໝາຍ ມາຕຶກຊິລິວເກົ່າພີ່ນ້ອງ. ໝາຍມື້ນີ້ເປັນໝາຍໃໝ່ ເປັນຈັ່ງໃດມື້ນີ້? ສະພາບໝາຍມື້ນີ້ກໍຮູ້ສຶກວ່າລົມຢູ່ ແຕ່ກໍບໍ່ປານໃດ ໄຄໆໜ້ອຍໜຶ່ງ. ເຮົາມາໝາຍຈຸດໃໝ່ ກ່ອນເຮົາຕົກຢູ່ພຸ້ນ ເປັນແງ່ໜຶ່ງມານີ້ເນາະ ແລ້ວກໍນ້ຳແງ່ເຂົ້າໄປ. ນີ້ຄືວັງໃຫຍ່ ມີຄົນໃສ່ມອງ ມີຫຼັກຜ່ານນີ້ ບໍ່ຮູ້ວ່າມອງ ຊິມີມອງຫຼືບໍ່ ຫຼັກໂຕນີ້. ມີຕູ້ນັ້ນ ຢາມອງຢູ່ເນາະ ຈັກຊິເປັນແນວໃດລະເບິ່ງ ເບິ່ງເປັນຕາຢູ່ບໍ່? ຈັກວ່າຊິໄດ້ຍ້າຍໝາຍບໍ່ຈັກ ແຕ່ກໍລອງເບິ່ງກ່ອນ. ອັນເປັນວັງໃຫຍ່ເຖິງໂຕນີ້ເນາະ ວັງໃຫຍ່ ອັນນີ້ເຂົ້າໄປໃນວັງໃຫຍ່ ແຕ່ວ່າມັນເປັນສອງແງ່ ແງ່ໜຶ່ງໄປພຸ້ນ ອີກແງ່ໜຶ່ງມາພີ້. ແຕ່ວ່າແງ່ໂຕນີ້ມັນກໍມີແຊັກໆໆໆນ້ອຍໆຢູ່. ໂຕນັ້ນຄືກັນເນາະ ກໍມີແຊັກໆນ້ອຍໆຄືກັນ ເຮົາເຄີຍໄປຕຶກກັນແຫຼະ. ມາລອງເບິ່ງ ໝາຍໂຕນີ້ເບິ່ງ ເຮົາກໍລົງເບັດໄປລະສອງຄັນ ເປັນຕາຢູ່ບໍ່? ຫາກໍລົງໄປເມື່ອກີ້ນີ້ແຫຼະ ໄມ້ແລກຍັງບໍ່ທັນໄດ້ປ່ຽນຊ້ຳ ລົງແລ້ວກໍມາ. ລອງລຸ້ນເບິ່ງພີ່ນ້ອງ ເປັນແນວໃດ ເປັນຕາຢູ່ບໍ່? ແນວນີ້ ແຕ່ເກົ່າເຮົາເຄີຍມາຕຶກເນາະ ກັບປານິນ ປາກິນຫຍ້າກັບເຂົາຢູ່ເດ້ ແຕ່ມື້ນີ້ຊິເປັນແນວໃດ? ເພາະວ່ານ້ຳກໍບໍ່ເລິກປານໃດ ນ້ຳພໍດີປະມານພຽງນີ້ແຫຼະ. ລອງເບິ່ງຈັກຊົ່ວໂມງໜຶ່ງຊິມີແວວຢູ່ບໍ່? ຄັນຊົ່ວໂມງໜຶ່ງບໍ່ມີແວວແລ້ວຈຶ່ງຄ່ອຍວ່າກັນ ຊິຍ້າຍໄປທາງນັ້ນ. ລອງມາລຸ້ນກັນພີ່ນ້ອງ. ແຕ້ມແລກແຫກໝານມາແລ້ວພີ່ນ້ອງ ເປັນປາປາກ. ປາປາກແຕ້ມແລກ. ເມື່ອກີ້ນີ້ກຳລັງຍ່າງອອກໄປ ມັນເປັນລາກຈວດເລີຍ ບໍ່ຢູ່ຊ້ຳ. ມາອີກແລ້ວ. ມາອີກແລ້ວ. ເອີ 3 ໂມງເຄິ່ງແລ້ວ ເຮັດກັບກ່ອນ. ປາບໍ່ເຂົ້າຕອນແລງ ຖືວ່າບໍ່ເຂົ້າ ບໍ່ໄດ້ຈັກໂຕເລີຍຕອນແລງ. ຖືວ່າບໍ່ໄດ້ ໄດ້ໂຕໜຶ່ງ ມັນຫຼຸດ ຫຼຸດແລ້ວກໍຫຼັງຈາກນັ້ນແລ້ວກໍແລ້ວເລີຍ. ຈາກທີ່ວ່າມັນຫຼຸດແລ້ວກໍບໍ່ເຂົ້າເລີຍບາດນີ້ ກໍບໍ່ໃຫຍ່ປານໃດດອກ ໂຕຫຼຸດນະ ສ່ຳປະມານສ່ຳ 3 ນິ້ວນະ ປາ ຂຶ້ນມາຮອດໜ້ານ້ຳແລ້ວມັນຫຼຸດ ກໍເລີຍແລ້ວເລີຍບາດນີ້ ຖືວ່າບໍ່ເຂົ້າເລີຍ. ເອົາ ກໍສະຫຼຸບເບິ່ງແຕ້ມກັບໄດ້ປາ ຫົກເຈັດແຕ້ມເນາະ ເຈັດແຕ້ມ ພໍໄດ້ໄປປີ້ງ ປີ້ງປົ່ນ. ໂອ້ຍ ບໍ່ໝານ ບໍ່ໝານມື້ນີ້. ຂອບໃຈຫຼາຍພີ່ນ້ອງ ເຈີກັນຄລິບຕໍ່ໄປພຸ້ນລະ.